ສະບາຍດີພີ່ນ້ອງ ມື້ນີ້ຫັ້ນພາກັນມາຫຼິ້ນເຮືອນເອື້ອຍຢູ່ຂ້າງບ້ານ. ມາເບິ່ງໝານ້ອຍເພິ່ນ ລາວເປັນຕາຮັກ ຕາຮັກ. ນີ້ ນີ້ ແນນຊີກັບພິງພິງ ໝານ້ອຍເພິ່ນກໍໄດ້ ຊິໄດ້ ໂອ້ ຊິງຊິງ ເອົາເບິ່ງ ເບິ່ງ ໃຫ້ເບິ່ງແດ່ຫັ້ນເອື້ອຍ ຊິງຊິງຈ້ະ. ເອົາ ກໍເອົາອອກມາຕອນນຳແມ່ມັນສອງມື້ນີ້. ໂອ້ ອາບນ້ຳໃຫ້ມື້ວານນີ້. ຈະເດີນໄປເອົາມາ ໄປເອົາມາອີກ ຈະເດີນ ນີ້ ສາວແນນຊີນີ້ ໃສ່ອັນແນນຊີມາເບິ່ງຫັ້ນ. ນີ້ແນນຊີມານີ້ມາ ເມື່ອຍແລ້ວ ຫັນໃຈ ມັນອັນມັກຫົວໃຈເຕັ້ນຕັບໆໆ. ໃສ່ເບິ່ງໜ້າຕາແນນຊີ ແນນຊີນີ້. ໂອ້ ຄືພໍ່ໝໍນີ້ຫະ. ຄືພໍ່ແຮງ ເປັນຈັ່ງໃດລູກ? ອັນນັ້ນຫັ້ນເດ ບໍ່ໄດ້ກິນເຂົ້າ ຊິງຊິງ ແນນຊີກັບຊິງຊິງ ຄືທ້ອງຊິບໍ່ເວ ຄືທ້ອງບໍ່ເວ. ອາກາດດີໆ ຍາມນີ້ພີ່ນ້ອງເອີຍ ຫັ້ນເດ ບັນຍາກາດດີຍາມແລງ ທິວທັດທຳມະຊາດ. ພໍ່ເພິ່ນກໍເລີຍຕາຍ Come on. ສາວແພນດ້າຊື່ມັນນະ ພໍ່ມັນນະ. ນີ້ເພິ່ນເວົ້າເລື່ອງໝາ. Come on. ເຈົ້າຂອງໝາຜູ້ນີ້ລະວ່າ ໂອ້ຍ ຖ້າເອົາລູກມັນວ່າຊັ້ນ ໝາຂ້ອຍຖືພາວ່າຊັ້ນ ກໍເລີຍວ່າໄດ້ອອກມາຈົບເຈືອ ແຕ່ວ່າໄດ້ແພນດ້າຄືນມາ ກໍສະແດງວ່າໄດ້ຫຼານອັນນີ້ ຫຼານນີ້ຄືພໍ່ຂະໜາດອັນນີ້. ຍາມແລງມາ ເຂົາມັກຂີ່ມ້າຫຼິ້ນ. ເຊົາຄືຮອດພໍ່ ຮອດຊີ ເຢ້ ຂ້າງບ້ານ. ຮອດຊີ ມີຈັກໂຕຫັ້ນ? ເມື່ອຍແລ້ວບໍ່ນີ້ຫະ? ເມື່ອຍເລີຍ ເມື່ອຍເລີຍ. ເຂົາຂີ່ມ້າພຸ້ນນະ ເບິ່ງທິວທັດທຳມະຊາດພີ່ນ້ອງ ດອກໄມ້ລະປູກແຊ່ນີ້ເປັນຈຸ່ມເປັນຈຸ່ມໄວ້ ທຳມະຊາດສວຍງາມ ບັນຍາກາດຍາມແລງ. ທາງຂ້າງຫັ້ນກະແມ່ນ ຂ້າງນັ້ນກະແມ່ນບ້ານຄົນລາວຄືກັນ ຄຸ້ມນີ້ຫັ້ນແມ່ນຄົນລາວເບິດ ຄັນຊິວ່າແຖວຟາກເບື້ອງນີ້ ບັດເບື້ອງນັ້ນຫັ້ນແມ່ນຄົນແມັກ ຄົນເມກາວ່າຊັ້ນຊະ ຢູ່ແຖວນັ້ນ ແຖວນີ້ລາວຫຼາຍ. ນີ້ ສະເງາະຕະເງາະ ສະເລາະສະແຫຼະຢູ່ ໝານ້ອຍ ກຳລັງໄດ້ 8 ອາທິດ 8 ອາທິດເດ້ ເປັນຕາຮັກຕາແພງ ແຕ່ວ່າເບິ່ງດຸງດິງກຸງກິງຢູ່. ໂອ້ຍ ດອກໄມ້ຄືມາງາມແທ້ເດ້ ບັນຍາກາດນີ້ ທິວທັດທຳມະຊາດ. ໄປ ເຂົ້າໄປເບິ່ງຮົ້ວເບິ່ງສວນ ເບິ່ງເປັດເບິ່ງໄກ່ບັດນີ້. ຊິງຊິງ ໝາເພິ່ນຊື່ຊິງຊິງ ນາງຊິງຊິງ ນາງຊິງຊິງກັບພິງພິງ ຊິພາກັນຍ່າງໄປເບິ່ງສວນຫຼັງບ້ານລາວ. ປູກເຄື່ອງປູກຂອງຫຼາຍຢ່າງອີກເດ້ພີ່ນ້ອງເອີຍ. ໃສມີອີ່ຫຍັງແດ່? ໝາກຖົ່ວບໍ່? ບໍ່ທັນໄດ້ມີອີ່ຫຍັງ ຍັງຮົກຢູ່. ໂອ້ ມີແຕ່ຫຍ້ານະ ປີນີ້ຫຍ້າຫຼາຍຫຼາຍ. ອັນຊາອັນນັ້ນກະເຮັດເອົາລົງບໍ່ທັນແລ້ວ ເພາະວ່າບີຊີ ບີຊີ. ເດ້ ບັກຖົ່ວຂຶ້ນເດ້ ຫາກໄວ້ສີກູດໆ ງໍໆ ໜ້ອຍໜຶ່ງ. ມັນຄືບໍ່ງາມສັດເລີຍ ເພາະວ່າອາກາດມັນຍັງອັນນັ້ນ. ຕົ້ນໝາກເຜັດຈະເປັນຫຍັງ? ກະຕັດຫັ້ນເດ້. ໂອ້ ຄັກເນາະ. ຢູ່ຊື່ໆ ກະຕັດ ໄດ້ໜ່ວຍໜຶ່ງຢູ່ຫັ້ນ ແຕ່ມັນຫ່ຽວ ມັນຂຶ້ນມາ. ລາວໄປຕັດອອກສາມຕົ້ນ. ເອົ້າ ຈັກໜ່ອຍມັນກະຂຶ້ນງາມດອກນີ້. ຖ້າອີກຈັກໜ່ອຍ ເພາະວ່າຈະເຮັດຄັກຢູ່ ສວນລາວຫັ້ນເດ້ ປູກໄວ້ພໍໄດ້ເກັບກິນ. ຫຍ້າຍັງບໍ່ທັນໄດ້ຕັດ ຝົນກະຕົກ. ມີຫຍັງອີກ? ຝົນຕົກ ຝົນຕົກ. ໂອ້ ໜໍ່ໄມ້ ໜໍ່ໄມ້ແນວໃດນີ້? ຂອງນາງມີເອົາມາໃຫ້ແຕ່ອັນນັ້ນເດ້ ອັນນັ້ນລາວໄປເອົາມາ ລາວໄປລຸຍເຊນາ ແລ້ວລາວໄປເອົາແວ່ເອົາ. ໂອ້ ເກີດເສີຍເນາະ. ເກີດ ມັນອອກຈາກກະ ຫັ້ນເດ້ ຊັ້ນນັ້ນເອື້ອຍ ຄືກັນ. ໂອ້ ພຸ້ນໜໍ່ໄມ້ອັນນັ້ນປີກາຍເດ້ຢູ່ພຸ້ນ. ໂອ້ ອັນນັ້ນເດ້ແມ່ນຫຍັງ? ສວນ ສວນ ບໍ່ທັນໄດ້ຂຶ້ນ. ເປັນສວນ ເປັນສວນ ຄັນຂຶ້ນນີ້ງາມຂະໜາດໃດ. ມີແຕ່ວຽກກັບວຽກ ຍັງບໍ່ທັນໄດ້ເຮັດຫຍ້າຄານຳມື້ນີ້. ໂອ້ ເດ້ ອັນນີ້ແມ່ນສວນລາວ ພວມເລີ່ມຊິຂຶ້ນ ສວນໝາກແຕງ. ໝາກແຕງຂ້ອຍກາຍໃສ່ນັ້ນນະ ຂຶ້ນດອກ. ໂອ້ ເປັນໄວເວີຍ ສວນໝາກແຕງລາວ ເລີ່ມເປັນດອກແລ້ວ ເຄືອຍັງບໍ່ທັນອອກ. ຂອງຂ້ອຍຄືກັນ ບັດໄປເບິ່ງ ເພາະວ່າເຄື່ອງປູກປີນີ້ແປກ ມັນບໍ່ສັດ ຄື ບໍ່ປານໃດ. ແມ່ນ ມັນເປັນຫຍັງ ມັນຄືບໍ່ສັດ? ເປັດກັບໄກ່ຈະໄດ້ແຫຼະຊັ້ນນະມື້ນີ້. ພຸ້ນເລີຍ ມີໄຂ່ຢູ່ບໍ່? ໄປເບິ່ງໄປ. ແມ່ ໄກ່ສາມໂຕນີ້ນະ. ໄປເບິ່ງໄກ່ລາວ ລາວລ້ຽງໄກ່ແຕ່ກີ້ຫັ້ນ ໄກ່ບັກຫຼາຍໆໜຶ່ງ ໄກ່ ບັດນີ້ອັນ ໝາມັນມາຂົບ ກໍເລີຍວ່າເບິດໄປຫຼາຍໂຕ ຍັງແຕ່ສ່ຳໜຶ່ງ. ພາເລາະເບິ່ງຮົ້ວເບິ່ງສວນ. ຂ້ອຍບໍ່ທັນໄດ້ມ້ຽນປີນີ້ ເພາະວ່າໄປເຮັດສວນ ມັນກໍຂ້ອຍບໍ່ທັນໄດ້ມ້ຽນນຳມັນ. ເອີ ເພາະວ່າດິນລາວກວ້າງ ທາງນັ້ນກະແມ່ນໜອງພຸ້ນ ຈົນສຸດພຸ້ນຄືກັນ. ແຖບນີ້ມີແຕ່ພູດິນກວ້າງໆ ກວ້າງໆ. ອັນນີ້ແມ່ນຄອກເປັດຄອກໄກ່ລາວນີ້. ໂອ້ຍ ແນ່ນອນ ໜໍ່ໄມ້ລາວປູກໃໝ່ ປູກໄວ້. ໜໍ່ໄມ້ພັນໃດເນາະນີ້ເນາະ? ພັນເຮົາໄປຂຸດເອົາຢູ່ໝ່ອງເຮົາໄປຫາໜໍ່ໄມ້. ໂອ້ ກັບໜໍ່ໄມ້ຢູ່ເກດ ພັນ ຈັບແລ້ວ ຈັບແລ້ວ ເປັນແບບນີ້. ຈັບບໍ່? ຈັບແນ່ນອນ. ເຮົາຊິຊື້ອັນນັ້ນມາໂຮຍໃສ່ນີ້. ຈັບເບິດແລ້ວນີ້ ໄດ້ເປັນພຸ່ມໜຶ່ງເດ້. ນີ້ແຫຼະຂອງເຈົ້າ ພັນຂອງເຈົ້າ. ເດ້ ໂອ້ ຂອງແທ້ກໍຈັບຄືກັນອີກ. ເຈົ້າຄິດວ່າແນວໃດ? ເຈົ້າຊິເສຍຫຍ້າອອກອີກບໍ່? ແມ່ນແລ້ວ. ມັນໜາໂພດບໍ່? ເສຍຈວກໆອອກ ເອົາຂີ້ຝຸ່ນໃສ່. ເຈົ້ານັ້ນມັນກໍອັນນີ້ເດ້ນີ້ ອັນເດ້ໜໍ່ໄມ້ ອັນນີ້ເດ້ ສະນັ້ນ ຊຸມເກີດຢູ່ນີ້ເດ້. ກໍອອກມາແຕ່ພຸ້ນແຫຼະຫັ້ນເດ້. ອ້າວ ມັນອອກມາເອງບໍ່ນີ້? ເອີ ອອກມາເອງເດ້. ໂອ້ ມັນແຕກປານນີ້ເດ້ບໍ່ນີ້? ໂອ້ ແລ້ວ ອ້າວ ຢູ່ນີ້ກໍມີອີກສວນໜຶ່ງພີ່ນ້ອງ. ໂອ້ ສາມສວນເບິ່ງແດ່. ເກີດເນາະ ມີແຕ່ເອື້ອຍກັບອ້າຍສອງຄົນ. ໂອ້ ອັນນີ້ແມ່ນສວນໝາກເຜັດລາວ. ສວນທຳມະຊາດ ເອີ ບໍ່ແມ່ນສວນອິນເຕີ. ເອີ ຈັ່ງຊີ້ກໍງາມແຫຼະ. ມີຢູ່ໃສກໍປູກຄືຫັ້ນເລີຍ. ເອີ ເກືອບບໍ່ລອດເພື່ອນ. ເອີ ຄອກເປັດຄອກໄກ່ ເອີ ປ້າ ອຸດົມສົມບູນ ປູກຝັງ. ຄັນມັນຂຶ້ນຊ່ຳຊິເກັບນີ້ຄ່ະ. ແມ່ນ ແມ່ນ. ມີແຕ່ໝາກພິກລ້ວນໆເດ້ເນາະ. Yes. ເອີ ສວນນີ້. ເອີ ຄັນມັນຂຶ້ນຊ່ຳຊິເກັບໂລດນະ ຊ່ຳນີ້ກໍເຫຼືອເຟືອແລ້ວແຫຼະ. ແມ່ນປ່າໜໍ່ໄມ້ ຄັກໆ ພີ່ນ້ອງເອີຍ. ປີໜ້າໄດ້ແກງແລ້ວນະ. ແມ່ນ. 3 ປີແລ້ວປູກນີ້ຫະ ຜັກກະຈັບ. ແຕ່ກີ້ໄປປູກຢູ່ພຸ້ນ 4-5 ປີຫຼັງໄປປູກຢູ່ ມັນຕາຍ ມັນຍາມແລ້ງ ມັນຕາຍ. ໂອ້ ເຜັດເພິ່ນຫຼາຍ ຫຼາຍຄຸ້ມຂະໜາດເລີຍ ພີ່ ຍັງຮອດພີ້. ເອົາເຈົ້າ ຊ່ຳຊິເກັບໄດ້ປີນີ້ ເຫຼືອເຟືອ. ອັນນັ້ນມັນ ອັນນັ້ນໄກ່ລາວ. ໂອ້ ເຢ ອັນນີ້ກໍຄຸ້ມໝາກຖົ່ວ. ດິນແຖວນີ້ຄັກງາມ ສຳລັບປີນີ້ຄິດວ່າຕ້ອງ ຄືຊິໄດ້ຢູ່ ຄືຢູ່ ເພາະວ່າມັນມີແດດມີຫຍັງນຳ. ນີ້ລາວລ້ຽງໄກ່ລ້ຽງເປັດຢູ່ນຳ ຢູ່ໃນ ລ້ຽງເປັດລ້ຽງໄກ່ໄວ້ໃນຄອກ. ຍາມແລງມາມັນກໍເຂົ້າ ແລ້ວກໍພໍໄດ້ເກັບໄຂ່ມັນ ເກັບໄຂ່ມັນກິນ. ເດ້ ມັນຊິອອກລູກລະ ໃສ່ເບິ່ງຫັ້ນ. ອ້າວ ຄືຕາຍຈ່ອຍ. ມັນແຕກອອກຈາກເອິກ ມັນຈະເປັນຈັ່ງໃດ? ໂອ້ ແຕ່ອີ່ຕົນສາ ມັນຊິເກີດພໍແຮງແຫຼະ. ມັນເປັນຈັ່ງໃດວະ ຄືຕາຍຈ່ອຍ? ມັນອອກຈາກເອິກແມ່ມັນ ແມ່ມັນກະມູບຢູ່ຫັ້ນແຫຼະ. ມີແນວມາເຮັດບໍ່? ຈັກ ຫຼືວ່າ ໂອ້ ບໍ່ໄດ້ແນວມັນຊ້ຳ. ບໍ່ໄດ້ແນວ. ເອີ ມັນມີສອງໜ່ວຍນີ້ຊະບໍ? ບໍ່ ມັນມີຢູ່. ໂອ້ ມັນມີຫຼາຍໜ່ວຍຢູ່. ໄກ່ໂຕນີ້ຢູ່ນີ້ແຫຼະ ເຮົາເປີດມັນຊະ. ຫົດສວນ ຫົດຮົ້ວ ຫົດສວນ. ຮະ ໝາກໂມກໍມີບໍ່? ເອີ ຕາກຽມ ບັດຍາມມັນເປັນອັນນັ້ນ ຍາມມັນເປັນໝາກ ຊິມາເກັບໄປກິນ. ສວນລາວກໍຫຼາຍສວນແທ້ໄດ໋ນີ້ ສອງຜົວເມຍ. ນີ້ຕອນໜຶ່ງ ຢູ່ທາງຂ້າງຫັ້ນຕອນໜຶ່ງ ຢູ່ພຸ້ນອີກຕອນໜຶ່ງ ຢູ່ແຈພຸ້ນ ຢູ່ແຈບ່ອນຕົ້ນໝາກເຜັດຫັ້ນອີກອັນໜຶ່ງ ພໍດີເປັນສາມສີ່ຕອນ. ເອົາ ບັດຍາມມັນເປັນບໍ່ທົນເກັບແລ້ວເຈົ້າ. ໂອ້ຍ ຂຶ້ນມາຈັກໜ່ອຍກໍວ່າເຫຼືອງ. ເອີ ຕົ້ນນັ້ນບໍ່ ຕົ້ນມະກອກ ຕົ້ນມະກອກບໍ່ຫັ້ນ? ໂອ້ ນີ້ຕົ້ນມະກອກບ້ານເຮົາ ຢູ່ໃນຕົ້ນມະກອກຫັ້ນ. ເອີ ມະກອກ ຜັກຂາ ພໍໄດ້ເກັບກິນ ຊາມຊິໄປຕະຫຼາດມັນກໍໄກ. ດອກໄມ້ລາວກໍງາມໆເດ້ ຫ້ອຍເປັນກຸ່ມເປັນກຸ່ມ ເປັນຖັງເປັນຖັງໄວ້. ບັນຍາກາດດີ ທິວທັດທຳມະຊາດ. ເອີ ສວຍງາມເດ້ເນາະ. ຢ່າດຸ ຂຽນງາມ. ກຳລັງຊິກັບຕອນນີ້ ຂີ່ລົດກັບ. ເອີ ດີ ຄຸ້ມບ້ານແຖວນີ້ ມີແຕ່ຄົນລາວແຫຼະແຖວນີ້. ລາວ ບໍ່ແມ່ນວ່າມີແຕ່ຄົນລາວ ລາວຢູ່ຫຼາຍ ຄັນຊິວ່າຢູ່ຄຸ້ມດຽວກັນ. ພາມາເລາະເບິ່ງ ກັບຈາກເຮືອນລາວແລ້ວກໍບໍ່ໄດ້ໄກກັນ ແປັບດຽວເທົ່ານັ້ນກໍຮອດ. ຢູ່ເຂດນອກກໍປະມານນີ້ແຫຼະພີ່ນ້ອງເອີຍ. ນີ້ ບ້ານເຈົ້າຂອງແຫຼະ. ຈົບລົງພຽງເທົ່ານີ້ເດີພີ່ນ້ອງເດີ ກຳລັງຊິເລື່ອຍລົດເຂົ້າ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ.